ກະສອບມາປົກກໍໄດ້ ໄດ້ ເປັນຖັງດຳຖັງຫຍັງກໍໄດ້. ດອກໃຫຍ່ດອກໝົກດີນີ້ເດ້ ເບິ່ງເອົານີ້. ຄືຖັງດຳນີ້ມັນກໍໄດ້ເກືອບ 10 ກ້ອນພຸ້ນໃດ໋. ເຮົາວ່າ ຂ້ອຍຄິດວ່າຈະເອົາເຮັດນາງຟ້າຕິດ ນາງລົມຕິດ ແຕ່ວ່າເພິ່ນເອົານີ້ແຕ່ ບໍ່ໄດ້ ເຮົາເອົາໄປປະແຖວໃນເຮືອນເຮົາໃດ໋ ເຮົາບໍ່ໄດ້ໄປປະໃນແດດເດ້. ເຮົາບໍ່ໄປປະໃນແດດເດ້ ຄັນໄປປະໃນແດດມັນຮ້ອນ. ເດືອນປາຍແລ້ວ ກິນເຊີ. ຄືລາງຄົນເຂົາໄປປະໄວ້ຂ້າງຫ້ອງນ້ຳ ມັນຊຸ່ມເດ້ ຫ້ອງນ້ຳມັນເຢັນເດ້. ເອົາຊິວ່າເຮົາໄປກິນໃນຄອບຄົວເຮົາ ເພາະວ່າຄັນໃນຫ້ອງນ້ຳເລີຍ ເຮົາອາບນ້ຳອາບຫຍັງຫັ້ນ ສະບູມັນຈະບໍ່ເກີດ. ສ່ວນຫຼາຍເຂົາໄປປະໄວ້ ເກັບຈົນມັນໝົດພຸ້ນແຫຼະ. ເກັບຈົນມັນເຊົາອອກ ເດືອນປາຍມັນກໍຍັງອອກ ຖ້າວ່າເຮົາ ຈົນມັນອັນນີ້ ມັນຢູ່ໄດ້ 5 ເດືອນ 6 ເດືອນນີ້ເດ້ ເຮົາລ້ຽງ ຄັນຕີກໍຍັງໄດ້ຫົກເຈັດ ຫົດທຸກ ແຕ່ວ່າມັນຈະບໍ່ ຫົດທຸກມື້ບໍ່? ຫົດທຸກມື້ບໍ່? ບໍ່ ອັນນີ້ສາທິດຊື່ໆ ແຕ່ວ່າສ່ວນຫຼາຍມັນເຮົາໃສ່ຖັງ ຫຼືວ່າຄັນຊັ້ນເຮົາກໍໄປເຮັດເປັນຕູ້ ຕູ້ສີ່ຫຼ່ຽມຫັ້ນເດ້ ແລ້ວເຮົາກໍໃສ່ ແລ້ວກໍເອົາຜ້າບັດຜ້າຫຍັງນີ້ໃສ່ນະ ເປັນຕູ້ເປັນບລັອກຫັ້ນນະ ເປັນບລັອກກໍໄດ້ ແລ້ວເຮົາກໍຈັ່ງຊີ້ແຫຼະ ຂອງວິທີການເປີດດອກມັນແມ່ນນອນຈັ່ງຊີ້ເດ້. ຂ້ອຍມັນມີຢູ່ແລ້ວພື້ນທີ່ຂ້ອຍ ເຕັງກັນຈັ່ງຊີ້ນີ້ແຫຼະ.